ຕອນນີ້ເຂົາເຈົ້າຮຸມກັນຜູກແຂນເນາະ ພີ່ນ້ອງເນາະ ຈົນວ່າເຈົ້າສາວເຈົ້າບ່າວຈົນບໍ່ເຫັນເລີຍເນາະ. ຫຼາຍຄົນອີ່ຫຼີພີ່ນ້ອງເອີຍ ເຂົາເຈົ້າພາກັນມາຜູກແຂນເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເດີ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ກໍບ່າວຄອນກໍຊິພາພໍ່ແມ່ພີ່ນ້ອງໄປຮັບຊົມບັນຍາກາດຄລິບງານດອງນ້ອງເມຍຂອງບ່າວຄອນອີກລອບສອງເນາະພີ່ນ້ອງ ເພາະວ່າຊຸດກ່ອນແມ່ນໄປທາງເຮືອນເຈົ້າບ່າວເນາະ ແລະ ມື້ນີ້ກໍຊິໄປທາງເຮືອນເຈົ້າສາວເນາະພີ່ນ້ອງ ເພາະວ່າມັນເປັນຮີດຄອງຂອງເຂົາເຈົ້າເນາະ ຕ້ອງໄດ້ໄປທາງນີ້ກ່ອນ ແລ້ວກໍຈັ່ງໄປທາງນີ້ເນາະ. ແລ້ວກໍບ່າວຄອນກໍຊິພາພໍ່ແມ່ພີ່ນ້ອງໄປຮັບຊົມນຳກັນເລີຍເນາະ ວ່າເປັນຈັ່ງໃດ ເປັນຈັ່ງໃດເນາະພີ່ນ້ອງເນາະ. ຕອນນີ້ກໍຢູ່ເຮືອນຂອງບ່າວຄອນເອງເດີ ບ່າວຄອນຊິເດີນທາງໄປເສັ້ນທາງວິລະພຸ້ນແຫຼະເນາະ ແຕ່ບ່າວຄອນກໍຊິບໍ່ໄດ້ຖ່າຍເນາະ ເພາະວ່າບ່າວຄອນຈັບກ້ອງບໍ່ໄດ້ເນາະ ເພາະວ່າບ່າວຄອນໄປກັນຫຼາຍຄົນເນາະ ຂີ່ລົດຈັກຄັນດຽວເນາະ. ໂອເຄເນາະ ມີແຕ່ເຈີກັນພົບກັນຢູ່ພຸ້ນເລີຍເນາະ ຢູ່ງານດອງພຸ້ນເລີຍເນາະ. ໂອເຄເນາະພີ່ນ້ອງ ຕອນນີ້ກະບ່າວຄອນກະໄດ້ເດີນທາງມາຮອດແລ້ວເນາະ. ຈຸດນີ້ແມ່ນໜ້າຈະເປັນຈັດງານດອງແຫຼະ ໜ້າຈະບ່ອນນີ້ແຫຼະພີ່ນ້ອງເອີຍ ເພາະວ່າບໍ່ມີສະຖານທີ່ຈັດງານເນາະ. ບ້ານເຂົາເຈົ້າກະຢູ່ຕິດແຄມທາງ ລຽບແຄມທາງໄປເນາະພີ່ນ້ອງ ກະມີແຕ່ຂີ້ຝຸ່ນເນາະ ຫຼັງຄາເຮືອນກະກົກໄມ້ກະ ເພາະວ່າອັນເສັ້ນທາງກະເຂົາເຈົ້າສ້າງຍັງບໍ່ແລ້ວ ຍັງບໍ່ສຳເລັດເນາະ ມີແຕ່ຂີ້ຝຸ່ນ ເວລາຂີ່ລົດໄປມາກະ ຖ້າວ່າເຈີລົດໃຫຍ່ນີ້ ໂອ້ ໜັງໜາກະຄືຊິດອນໄປນຳພີ່ນ້ອງເອີຍ ມີແຕ່ຂີ້ຝຸ່ນ. ໂອເຄເນາະທຸກຄົນ ຕອນນີ້ເຮົາກະມາຂົນໂຕະຂົນຕັ່ງເນາະ ມາກັບທີມງານໄວລຸ້ນເນາະ ມີແຕ່ໄວລຸ້ນພີ່ນ້ອງເອີຍ ມີທັງໂຊເຟີກະໂຫດໆແດ່ ໃຈລອຍເນາະ ໂຊເຟີກະຊິ່ງຢ່າງດຽວ ເພິ່ນວ່າຂັບລົດໄຖນີ້ບໍ່ຢ້ານຢູ່ແລ້ວ ເພິ່ນວ່າ. ນີ້ທີມງານເຮົາເນາະ. ມາເລີຍ ມາເລີຍ. ຖ້ຽວທີສອງແມ່ນເຕັນເດີພີ່ນ້ອງເດີ ມາເອົາເຕັນອີກເນາະ. ຖ້ຽວທີໜຶ່ງແມ່ນໂຕະກັບຕັ່ງ ຖ້ຽວທີສອງແມ່ນເຕັນອີກພີ່ນ້ອງເນາະ ເຕັນໄປກາງພີ່ນ້ອງ. ຫຼັງຈາກທີ່ເຮົາຂົນໂຕະຂົນເຕັນລຽບຮ້ອຍແລ້ວ ເຮົາກະຊິມາເອົາພື້ນອີກພີ່ນ້ອງເອີຍ ເອົາລົດໄຖມາເອົາພື້ນອີກເນາະ. ເອົາພື້ນສຳບາຍເຮັດກິນເນາະພີ່ນ້ອງເນາະ ສຳບາຍໜຶ້ງເຂົ້າໜຶ້ງນ້ຳເນາະ ກະຊິມາເອົາພື້ນຢູ່ສວນຢາງພາລານີ້ແຫຼະເນາະ. ທີມງານ ທີມງານໄວລຸ້ນເຮົາຄືເກົ່າພີ່ນ້ອງເອີຍ. ຟືນເຕັມຄັນລົດໄຖໜຶ່ງນີ້ກໍໜ້າຈະພໍພີ່ນ້ອງເອີຍ ເພາະວ່າງານດອງງານແຕ່ງກໍບໍ່ໄດ້ຈັດໃຫຍ່ໂຕປານໃດເນາະ ກໍຟືນສ່ຳນີ້ກໍບາງທີກໍເຫຼືອແຫຼະ ເຫຼືອໃຊ້ບາງທີພີ່ນ້ອງເອີຍ ເອົາເຜື່ອຊື່ໆເນາະ ຢ້ານມັນບໍ່ພໍ ບາງທີກໍຂີ້ຄ້ານຊິມາເອົາອີກເນາະ. ມັນເຫຼືອກໍດີເນາະ. ຕອນນີ້ເຮົາກໍກຽມໂຕະກຽມຕັ່ງລຽບຮ້ອຍແລ້ວເນາະ ກຽມຖ້າເຈົ້າບ່າວເຈົ້າສາວມາເນາະພີ່ນ້ອງເນາະ. ນີ້ເຄື່ອງສຽງກະບໍ່ໄດ້ໃຫຍ່ໂຕເນາະພີ່ນ້ອງເນາະ ເພາະວ່າໄດ້ເປີດເພງແລ້ວກະແລ້ວເນາະ ແລະຕອນນີ້ເຮົາກະເມື່ອຍຖ້າແລ້ວເນາະ ທາງເຂີຍເນາະ ເພາະວ່ານັດກັນວ່າ 8 ໂມງ 9 ໂມງໃຫ້ມາຮອດເນາະ ແຕ່ຕອນນີ້ກະ 11 ໂມງປາຍແລ້ວເນາະ ກະຍັງບໍ່ໄດ້ມາຮອດເນາະ. ຕອນນີ້ກະທາງເຈົ້າບ່າວເຈົ້າສາວກໍໄດ້ມາຮອດແລ້ວເນາະພີ່ນ້ອງເນາະ ເພາະວ່າເມື່ອກີ້ນີ້ບ່າວຄອນບໍ່ໄດ້ຖ່າຍເນາະ ບ່າວຄອນຄາວຽກເນາະ ແລະຕອນນີ້ເຂົາເຈົ້າກໍກິນເຂົ້າກິນນ້ຳລຽບຮ້ອຍແລ້ວ ກະຊິຜູກຄໍຕໍ່ແຂນເລີຍເນາະ. ນີ້ກຽມຂັນໝາກເບັງລຽບຮ້ອຍແລ້ວ. ມາພີ່ນ້ອງ ມາຮັບຊົມບັນຍາກາດຕອນເຂົາເຈົ້າຜູກແຂນເນາະ. ທາງນີ້ແມ່ນເຂົາເຈົ້າຜູກແຂນຢູ່ຕາລາງເນາະ ເພາະວ່າຢູ່ຕາລາງແມ່ນຄົນຫຼາຍເນາະ ຖ້າຜູກຢູ່ເຮືອນແມ່ນຄົນຂຶ້ນບໍ່ໄດ້ເນາະ ເຮືອນນ້ອຍໆເນາະ ຜູກຢູ່ຕາລາງນີ້ແມ່ນຄົນຫຼາຍເນາະ ບາງທີກະເງິນກະຫຼາຍພີ່ນ້ອງເອີຍ. ເບິ່ງພີ່ນ້ອງເອີຍ ເຂົາເຈົ້າຍາດກັນຊິຜູກແຂນນີ້ກໍບໍ່ທຳມະດາ ບຽດກັນໄປບຽດກັນມານີ້ພີ່ນ້ອງເອີຍ ຫຼາຍຂະໜາດເລີຍ. ຜູ້ຍິງຄູ່ຜູ້ຍິງ. ແລະຕອນນີ້ກະແຈ້ງລຽບຮ້ອຍເນາະ. ຕອນນີ້ທາງພໍ່ຄົວແມ່ຄົວກະກຳລັງເຮັດກິນອາຫານໃຫ້ທາງເຂີຍກິນ ແລ້ວເຂົາເຈົ້າກະຊິກັບບ້ານເນາະ. ຕອນນີ້ເຂົາເຈົ້າກຳລັງກິນເຂົ້າຢູ່ເນາະ. ຖ້າກິນເຂົ້າລຽບຮ້ອຍແລ້ວ ເຂົາເຈົ້າກະຊິເດີນທາງກັບເນາະ ເພາະວ່າເສັ້ນທາງມັນກະໄກເນາະ ທາງເມືອງນອງພຸ້ນແຫຼະ. ໂອເຄເນາະທຸກຄົນເນາະ ຕອນນີ້ບ່າວຄອນກະຊິເດີນທາງກັບເນາະ ແຕ່ວ່າຍັງກິນເຂົ້າກ່ອນ. ບ່າວຄອນກະໄດ້ປີ້ງຊີ້ນເນາະ ກິນເຂົ້າລຽບຮ້ອຍແລ້ວ ບ່າວຄອນກະຊິເດີນທາງກັບຄືກັນເນາະ ພີ່ນ້ອງເນາະ. ເພາະວ່າບ່າວຄອນຢູ່ນີ້ແມ່ນປະມານ 3-4 ມື້ແລ້ວເນາະ. ໂອເຄເນາະ ສຳລັບຄລິບນີ້ບ່າວຄອນກໍຊິຂໍຈົບພຽງເທົ່ານີ້ເລີຍ. ໂອເຄ ຝາກກົດໄລກົດແຊເດີທຸກຄົນເດີ.